ສະບາຍດີພໍ່ແມ່ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເນາະ, ມາພົບກັນເຊັ່ນເກົ່າເຊັ່ນເຄີຍກັບຊ່ອງຢູທູບສຸກທີ່ບ້ານເຮົາ. ມື້ນີ້ຈະພາພີ່ນ້ອງມາເບິ່ງໝູ່ບ້ານແຫ່ງໜຶ່ງເນາະ ໃນພູດອຍພີ່ນ້ອງ. ເບິ່ງວິຖີຊີວິດເຂົາເຈົ້າ ການທຳມາຫາກິນເຂົາເຈົ້າເປັນຈັ່ງໃດເນາະ, ໄປເບິ່ງນຳກັນເລີຍພີ່ນ້ອງ ໄປ. ອັນນີ້ແມ່ນເຮືອນເຂົາເຈົ້າພີ່ນ້ອງ. ແຕ່ວ່າສ່ວນຫຼາຍກໍຄືເກົ່າເນາະພີ່ນ້ອງເນາະ, ສ່ວນຫຼາຍເຂົາເຈົ້າບໍ່ຢູ່ຕອນສວຍ. ຄັນເປັນຕອນແລງນີ້ເຂົາເຈົ້າຈະຢູ່, ຕອນສວຍນີ້ເຂົາເຈົ້າໄປຫາຢູ່ຫາກິນເນາະ. ຕົວແບ້ພີ່ນ້ອງ. ສະໄໝເລີ ເຈົ້າຂອງເນາະ ອັນ ເພິ່ນກຳລັງຈັກຕອກເນາະພີ່ນ້ອງ. ອັນນັ້ນແມ່ນບ້ານເຂົາເຈົ້າໝົດແລ້ວເນາະພີ່ນ້ອງເນາະ. ແມ່ນໝົດເລີຍພີ່ນ້ອງ. ໄປເບິ່ງເລີຍເນາະພີ່ນ້ອງເນາະ. ອັນນີ້ແມ່ນທາງໄປບ້ານເຂົາເຈົ້າພີ່ນ້ອງ. ຕຶບຫຼາຍພີ່ນ້ອງ. ທາງບ້ານເຂົາເຈົ້າເນາະ. ລົດຈັກມາບໍ່ໄດ້ເນາະພີ່ນ້ອງ, ເຂົາເຈົ້າຈອດໄວ້ເທິງນີ້ພີ່ນ້ອງເນາະ. ອັນນີ້ຄັນຖ້າບໍ່ແມ່ນຊ່ວງລະດູຝົນນີ້ມາໄດ້ເນາະ ລົດຈັກກໍໄດ້. ຄັນແມ່ນລະດູຝົນລະມາບໍ່ໄດ້ພີ່ນ້ອງ, ທາງເປື້ອນເປື້ອນ. ອັນນີ້ແມ່ນນ້ຳເຂົາເຈົ້າກິນພີ່ນ້ອງເນາະ, ນ້ຳທຳມະຊາດ. ໃນທີ່ສຸດກໍຮອດເນາະພີ່ນ້ອງ ບ້ານເຂົາເຈົ້າ. ແຕ່ກໍຄືເກົ່າເນາະພີ່ນ້ອງເນາະ, ສ່ວນຫຼາຍເຂົາເຈົ້າບໍ່ຢູ່ຄືເກົ່າ. ສະໄໝເລີ ຂໍອະນຸຍາດອັດຄລິບແດ່. ເຂົາເຈົ້າກຳລັງຕຳເຂົ້າເນາະພີ່ນ້ອງ. ອັນນີ້ຍັງບໍ່ຕຳເທື່ອ. ອັນນີ້ກຳລັງຕຳ. ອັນນັ້ນເບິ່ງຂະໜົມເອົາ. ເຂົ້າຜັດເຍີມ. ອັນນີ້ແມ່ນຊາກຕຳເຂົ້າພີ່ນ້ອງ. ອໍ ຄຶກຄັກ ນີ້ ສອງສາມອັນ. ດຶງ FC ມາຕ້ອນຮັບ. ອັນນີ້ແມ່ນຄອກໄກ່ພີ່ນ້ອງ, ຄອກເຂົາເຈົ້າເຫັນ. ອັນນີ້ກໍເຮືອນຂອງປະຊາຊົນຢູ່ ແຕ່ວ່າເຂົາເຈົ້າບໍ່ຢູ່ເນາະ. ເພິ່ນວ່າມີຊິກແພັກເລີຍພີ່ນ້ອງ. ມັນເນາະ ຜູ້ຍິງເນາະ. ອັນນີ້ເປັນຄອກໄກ່. ສະໄໝເລີ ອາຈານເບິ່ງຂະໜົມ ເບິ່ງກົນກ້ອນ ໄອ້ກອມ ກົນອັນຣຽງແນ່ ເບິ່ງກົນກ້ອນ. ແມ່ ມວຍກ້ອນ ມວຍກ້ອນ ແມ່ ມວຍກ້ອນ ຢູ່ແນ່ ນາງ ນາງ ແມ່ແນ່ ແມ່ແນ່ ຮອຍ ບຸງເຈິກ Ăn con con nắm a mạc, nhắm bằng làจะăn mẹ ơm. ບັນຍາກາດຄັກຫຼາຍ. ກີ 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 ສາວໃໝ່ເລີ. ຫຼັງນັ້ນກໍແມ່ນເນາະ ພີ່ນ້ອງເນາະ. ສະບາຍເດີ ຂໍອະນຸຍາດຖ່າຍຄລິບເອີມ. ມາເມີມຕາເບືອນ ນາງປາເບືອນແຫຼະ ມາເມີມຕາເບືອນ. ນ້ອງໂຍກີ ເບືອນມວຍກ່ອນເອີມ. ເບືອນມາກ ເພາະວ່າອາຍກອມອາ. ເຂົາເຈົ້າກຳລັງຕຳເຂົ້າຢູ່ພີ່ນ້ອງ. ປ້າ ບັນຍາກາດຄັກຫຼາຍ. ອັນນີ້ເພິ່ນກະ ມື້ນີ້ເຈົ້າຂອງເພິ່ນຢູ່ເຮືອນເນາະ. ເອົາ ບັນຍາກາດຄັກ. ສະບາຍແຕງເມືອນີ້ ພັນເຊື່ອງອະເດ ພັນເຊື່ອງລະຕັງແຄມເນ. ໂອ ຈິຕັງບຣອມເນ. ພັນລຳບູ. ພັນລຳບູ. ປ້າໂທ້ ມຶງພັນເຕັກຫຼືວ່າພັນມາ? ພັນເພີບເນາະ. ພັນເພີບເນາະ. ປ້າໂທ້ ມື້ພັນເບແມ່ ໂອ ຈິເດມວຍບູດມວຍເມືອ ໂອ ລຳໂບອຳປັນເມືອນະ. ຍຳບັງກັນເຮີ. ເຂົາເຈົ້າກຳລັງຈະຂ້າຕົວງົວພີ່ນ້ອງ. ປ້າ ບັນຍາກາດ ສະບາຍເດີ ຂໍອະນຸຍາດເອີມ. ຢູ່ລຸ່ມມັນກໍຍັງແມ່ນເນາະພີ່ນ້ອງເນາະ. ແຕ່ວ່າຊ່ວງລະດູຝົນນີ້ເປື້ອນຫຼາຍພີ່ນ້ອງ ເພາະວ່າເຂົາເຈົ້າລ້ຽງສັດລ້ຽງນັ້ນໄວ້ ເບິ່ງບັກເປື້ອນໆ ແບບເຂົາເຈົ້າລ້ຽງສັດປ່ອຍແບບທຳມະຊາດເລີຍເນາະ. ຄັນແມ່ນລະດູແລ້ງແທ້ມາງ່າຍໂອພີ່ນ້ອງ. ອັນນີ້ແມ່ນວິວ ຍັງມີຫຼັງໜຶ່ງຢູ່ເທິງຫົວພູພຸ້ນພີ່ນ້ອງ ແຕ່ວ່າບໍ່ໄປແລ້ວ ມັນຂຶ້ນພູຫຼາຍມັນເມື່ອຍ ເພາະວ່າມານີ້ກະຂຶ້ນພູແລ້ວພີ່ນ້ອງ. ປາດ ບໍ່ຄິດບໍ່ຝັນເນາະວ່າ ອັນແບບຢູ່ໃນລາວຫັ້ນຍັງຈະມີບ້ານແບບນີ້ອີກເນາະ. ແຕ່ວ່າບັນຍາກາດນີ້ຄັກຫຼາຍ. ຄັນຖ້າຢູ່ໄທນີ້ເຂົາເຈົ້າເອີ້ນວ່າໂຮມສະເຕພີ່ນ້ອງ ບັກຄຶກຄັກ. ອັນຊັ້ນ ມີເຮືອນເດ້ ມີເລົ້າເຂົ້າເດ້ ມີຄອກເປັດເດ້ ປົນກັນຕະພຶດຕະພື. ອັນນີ້ກໍແມ່ນເຮືອນພີ່ນ້ອງ ແຕ່ວ່າບໍ່ຢູ່ຫຼັງນີ້ນະ ຫຼັງນັ້ນຫັ້ນຍັງຢູ່. ລູກໂຕແບ້ງາມໆ ແທ້ເນາະ. ນອນງາມຫຼາຍ. ບໍ່ມີ ເຂົາເຈົ້າຂ້າໂຕງົວຢູ່ລຸ່ມພຸ້ນ. ຂໍຈົບຄລິບນີ້ເທົ່ານີ້ເນາະພີ່ນ້ອງເນາະ. ກ່ອນອື່ນກໍຢ່າລືມກົດໄລ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ຂໍຂອບໃຈຫຼາຍໆ ຂອບໃຈຜູ້ທີ່ຕິດຕາມ ແລະ ຂອບໃຈຜູ້ທີ່ເຂົ້າຊົມເນາະ. ຂໍຂອບໃຈຫຼາຍໆພີ່ນ້ອງ.